ນະຄອນຫຼວງວຽງຈັນ ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານການເມືອງ, ວຽກງານພັດທະນາຊົນນະບົດແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງໄລຍະປີ 2021 ຫາ 2025 ພ້ອມທັງທິດທາງແຜນການຮອດປີ 2030. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 18 ພຶດສະພາ 2026 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ, ພາຍໃຕ້ການເປັນປະທານຂອງສະຫາຍ ອາດສະພັງທອງ ສີພັນດອນ, ກຳມະການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ມີສະຫາຍ ສິລິລາດ ທົງສິນທອງເພັງ, ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ມີຕາງໜ້າຈາກຫ້ອງວ່າການສູນກາງພັກ, ຄະນະຈັດຕັ້ງສູນກາງພັກ, ກະຊວງກະສິກຳ ແລະ ສິ່ງແວດລ້ອມ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ສະຫາຍ ອາດສະພັງທອງ ສີພັນດອນ ໄດ້ກ່າວເປີດກອງປະຊຸມວ່າ, ພັກເຮົາຍາມໃດກໍຖືວ່າວຽກງານກໍ່ສ້າງຮາກຖານການເມືອງ ເປັນມູນເຊື້ອອັນດີງາມ ແລະ ແມ່ນການສືບທອດບົດຮຽນອັນມີຊີວິດຊີວາ, ເຊິ່ງຄະນະພັກແຕ່ລະຂັ້ນຕ້ອງຖືເປັນຄວາມຮັບຜິດຊອບການເມືອງ, ທັງເປັນໜ້າທີ່ຈຸດສຸມ ແລະ ວຽກຍຸດທະສາດຍາວນານຂອງພັກເຮົາ, ຕ້ອງຖືເອົາວຽກງານກໍ່ສ້າງຮາກຖານການເມືອງ ເປັນວຽກສຳຄັນພື້ນຖານໃນການປັບປຸງກໍ່ສ້າງພັກ, ກໍ່ສ້າງພະນັກງານສືບທອດປ່ຽນແທນຂອງຄະນະພັກທຸກຂັ້ນ. ສະນັ້ນ, ທຸກຫົວໜ່ວຍຮາກຖານ ເປັນຕົ້ນ ຮາກຖານບ້ານ ແມ່ນເປັນບ່ອນເກີດອັນໃຫຍ່ຫຼວງຂອງກຳລັງແຮງປະຕິວັດ, ເປັນບ່ອນຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ ແລະ ແຜນພັດທະນາເສດຖະກິດສັງຄົມຂອງປະເທດ ກໍຄືນະຄອນຫຼວງວຽງຈັນແຕ່ລະໄລຍະ, ເປັນບ່ອນຕັດສິນໄຊຊະນະຂອງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຍ້ອນແນວນັ້ນ, ວຽກງານກໍ່ສ້າງ ແລະ ປັບປຸງຮາກຖານການເມືອງ ຈຶ່ງເປັນໜ້າທີ່ຍຸດທະສາດທີ່ບໍ່ປ່ຽນແປງທັງສະເພາະໜ້າ ແລະ ຍາວນານຂອງພັກເຮົາ. ພັກລັດຖະບານກໍຄືອົງຄະນະພັກນະຄອນຫຼວງ ຍິ່ງຕ້ອງເອົາໃຈໃສ່ໃນການສ້າງ ແລະ ປັບປຸງຮາກຖານການເມືອງ ຕິດພັນໂດຍກົງກັບການພັດທະນາ, ໂດຍສະເພາະແມ່ນການພັດທະນາຊົນນະບົດຮອບດ້ານ, ແກ້ໄຂຄວາມທຸກຍາກຂອງປະຊາຊົນ ແລະ ວຽກງານສາມສ້າງຕາມສີ່ເນື້ອໃນສີ່ຄາດໝາຍ ທີ່ໄດ້ກຳນົດໄວ້, ແນໃສ່ເຮັດໃຫ້ລະບົບການເມືອງຢູ່ຮາກຖານມີຄວາມເຂັ້ມແຂງໜັກແໜ້ນ, ເປັນເຈົ້າການນຳພາປະຕິບັດແນວທາງນະໂຍບາຍຂອງພັກ ແລະ ແຜນພັດທະນາເສດຖະກິດສັງຄົມຢູ່ຮາກຖານ, ເປັນຕົ້ນການແກ້ໄຂຄວາມທຸກຍາກ, ຄວາມລ້າຫຼັງ, ຄວາມບໍ່ສະເໝີພາບ, ຄວາມບໍ່ຍຸຕິທຳ ແລະ ສະພາບຫຍໍ້ທໍ້ຕ່າງໆໃນສັງຄົມ. ກອງປະຊຸມຄັ້ງນີ້ຍັງຈະໄດ້ຮັບຟັງ ແລະ ປະກອບຄຳຄິດຄຳເຫັນຕໍ່ບົດສະຫຼຸບຕີລາຄາເຖິງບັນດາໝາກຜົນໃນໄລຍະຜ່ານມາ 2021 ຫາ 2025 ໃນວຽກງານກໍ່ສ້າງຮາກຖານການເມືອງ, ວຽກງານພັດທະນາຊົນນະບົດຮອບດ້ານ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ, ພ້ອມກັນຄົ້ນຄວ້າເປັນເອກະພາບ, ກຳນົດບັນດາທິດທາງແຜນການ, ບັນດາຄາດໝາຍ ແລະ ມາດຕະການ, ວິທີການທີ່ຕ້ອງສູ້ຊົນຈັດຕັ້ງປະຕິບັດທັງສາມວຽກດັ່ງກ່າວ ເພື່ອສືບຕໍ່ຜັນຂະຫຍາຍບັນດາມະຕິຄຳສັ່ງຂອງພັກ ກ່ຽວກັບວຽກງານກໍ່ສ້າງຮາກຖານການເມືອງ, ວຽກງານພັດທະນາຊົນນະບົດຮອບດ້ານ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ ໃນຕໍ່ໜ້າໃຫ້ເກີດຜົນເປັນຈິງຫຼາຍຂຶ້ນກວ່າເກົ່າ. ພ້ອມນີ້ຈະໄດ້ຖອດຖອນພະນັກງານລົງກໍ່ສ້າງຮາກຖານການເມືອງປີ 2025 ແລະ ວຽກງານອື່ນໆອີກຈຳນວນໜຶ່ງ.